ຊິມີຫຍັງຊິໃສ່ມັນໝົດເລີຍນີ້ ຢູ່ໃນນີ້ຮະ ແຕ່ບໍ່ຮູ້ມັນແຊບຫຼືບໍ່. ຕົ້ມນ້ຳໄວ້ນະ. ເອົາຫົວສີໄຄໃສ່ນ້ຳ ທັບຫົວສີໄຄນີ້. ອັນນີ້ແມ່ນສູດຂອງເຮົາເນາະ ເຮັດບໍ່ຄືໃຜ ສູດເຮົານີ້ ຕ່າງໝູ່ຕ່າງຄູ່ ເຮັດແບບແປກປະຫຼາດແລ້ວນັ້ນນະ. ໃສ່ຜັກທຽມນຳນີ້ ເມນູເດັດພີ່ນ້ອງ. ຕອນນີ້ກຳລັງຕົ້ມນ້ຳເນາະ ນີ້ ຕົ້ມນ້ຳໄວ້ນີ້ ດຽວຈັກໜ່ອຍມັນພົດແລ້ວຊິເອົາໄກ່ເຮົາໃສ່ແລ້ວນີ້. ໄກ່ນີ້ມີເຄື່ອງໃນມັນ ແລ້ວກໍເລືອດ ແລ້ວກໍຊີ້ນນຳແດ່ນີ້ ຊິມາເຮັດຊົ່ວເນາະ. ມີໝາກເລັ່ນນຳ ຊິໃສ່ໝາກເລັ່ນນຳນີ້ໜ້ອຍໜຶ່ງນີ້ພີ່ນ້ອງ ລືມ. ນີ້ຊອຍຫົວຂ່າເນາະ ໃສ່ຫົວຂ່ານຳໃຫ້ມັນແຊບ ດັບຄາວໄດ້ຫົວຂ່ານີ້. ແຊບເລີຍ. ໂອ້ ຊິແຊບຫຼືບໍ່? ຫົວສີໄຄ ໃສ່ຫົວສີໄຄໄປນຳ. ໂອ້ ໃຫຍ່ເລີຍ. ຍັງບໍ່ເລີກຢູ່. ຮຽບຮ້ອຍ ໃສ່ໝໍ້ຮຽບຮ້ອຍ. ໃສ່ໝາກເລັ່ນນຳນີ້. ສູດແບບແປກປະຫຼາດແລ້ວນະ ບໍ່ມີໃຜເຮັດຄືເຮົາດອກ ເຮັດແບບແປກໝູ່ເລີຍນະ. ສູດແບບອັນຕະລາຍທີ່ສຸດເລີຍ. ໃສ່ເກືອນີ້ ເກືອພີ່ນ້ອງ ນີ້ ໝວຍ ໝວຍແຊັກອາຊຽນ ຫຼືວ່າໝວຍແຊັກອາຊຽນ ໃສ່ຫຼາຍໆ ມັນເຄັມນີ້ເນາະ. ມີຈິງຫັ້ນນະ ແປ້ງນົວເນາະ ສາວຫວຽດວ່າມີຈິງ ໃສ່ຫຼາຍໆ ມັນຈະແຊບເນາະ. ຢາກໜ້ອຍກໍໃສ່ໜ້ອຍ ຢາກຫຼາຍກໍໃສ່ຫຼາຍນີ້ ຕາມໃຈເຮົາເອງເລີຍນີ້ເນາະ. ຕອນຕໍ່ໄປກໍຄືເອົາໄກ່ໃສ່ອັນນີ້ ໃສ່ໝໍ້ເນາະ. ຊີ້ນໄກ່ນີ້ ສຸກແລ້ວເຮົາຊິມາຈີກໆເນາະ ຈີກນຳຫຼັງກໍໄດ້. ນີ້ເລືອດມັນນະ ໃສ່ມັນ. ໂອເຄ ບາດນີ້ສຳເລັດໄປແລ້ວຂັ້ນຕອນໜຶ່ງພີ່ນ້ອງ ສຳເລັດໄປແລ້ວຂັ້ນຕອນໜຶ່ງ ຕົ້ມໄກ່. ບາດເດີ ແຊບແນ່ນອນເລີຍພີ່ນ້ອງ ເຕັມໝໍ້ເລີຍ. ນີ້ແມ່ນຫຍັງພີ່ນ້ອງ? ນີ້ແຫຼະຂອງດີ ເຂົາວ່າ ໂອ້ ປາແດກ ນີ້ປາແດກເນາະ ປາແດກມາແຕ່ພາກໃຕ້ພຸ້ນນີ້ ມາແຕ່ອັດຕະປືພຸ້ນ ພຸ້ນນີ້ ສາລະວັນ ອັດຕະປືພຸ້ນແຫຼະນີ້ ປາແດກພາກໃຕ້ເນາະ. ໃສ່ນີ້ ຕົ້ມໄກ່ນີ້ ໃສ່ປາແດກມັນແຊບ. ສູດນີ້ຕ່າງໝູ່ນະ ບໍ່ມີໃຜເຮັດຄືເລີຍນະນີ້ ແປກປະຫຼາດ. ຊອຍໄວ້ຫອມກັນ ມີແຕ່ຫອມຢ່າງດຽວ. ຊັ້ນອ້າຍຍັງໄປຊື້ຜັກແພວມາເຮັດຖ້າ. ຕັກເຂົ້ານີ້ອອກກ່ອນ ໄປຫຸງໃໝ່. ໂອ້ ດຳປີເລີຍ. ມາຫຸງເຂົ້າເນາະ. ສອງຖ້ວຍພໍແລ້ວ ເຂົ້າຕ້ອງລ້າງໃຫ້ມັນສະອາດ. ເຮົາຕ້ອງໃສ່ນ້ຳໃຫ້ມັນພໍດີພໍງາມ ຫຸງມັນຈະແຊບເນາະ. ເອົາລະ ສ່ຳນີ້ໄດ້ລະ. ຕອນນີ້ກໍຈະແມ່ນໜ້າຈະສຸກແລ້ວນີ້ ຊີ້ນນີ້. ໂອ້ ເອົາ ພໍແລ້ວ ເອົາມາຈິກບາດນີ້ເນາະ. ສຸດຍອດພີ່ນ້ອງ ສູດເດັດ. ແຕ່ສູດນີ້ບໍ່ຮູ້ວ່າມີຄົນເຮັດຫຼືບໍ່. ໄຕມັນນີ້ ໂອ້ ໃຫຍ່ຂະໜາດ. ເມື່ອເອົາອອກໝົດແລ້ວ ເຮົາກໍຈະໃສ່ໝາກເລັ່ນລົງໄປ. ຕົ້ມໝາກເລັ່ນໄວ້ໜ້ອຍໜຶ່ງ ຕ້ອງຫອມມາໃສ່ນຳຫຼັງ. ຊອຍໄຕເອົານະ. ຮ້ອນ ຍັງຮ້ອນຢູ່ພີ່ນ້ອງ ສົດໆຮ້ອນໆເລີຍນະ. ຊອຍ ຊອຍ. ອະລ່ອຍມາກໆ. ຊອຍເລືອດມັນ. ຈີກສຳເລັດແລ້ວພີ່ນ້ອງ. ຕອນນີ້ກໍມີແຕ່ໃສ່ໝໍ້. ໃສ່ໝໍ້ເລີຍນີ້ ມືເລີຍນະ. ສຸດຍອດເລີຍ. ຊອຍໃຫຍ່ໆ ມັນຈັ່ງແຊບ. ນີ້ຜັກຫອມບົວເນາະ ຫຼາແຮງ. ນີ້ແມ່ນຜັກແພ້ວ. ຊອຍຊີ້ນໃຫຍ່ໆນະ ຈັ່ງແຊບ. ຂັ້ນຕອນຕໍ່ໄປກໍຄືເທຫອມລົງໃສ່ເລີຍເນາະ. ຜັກແພ້ວ ຜັກບົວ ຫຍັງປົນກັນນີ້ ຫອມປ້ອມຫຍັງ ຜັກຊີລາວ ຜັກຊີ ພາສາໄທວ່າຜັກຊີ. ໂອ້ ຮັບຮອງວ່າແຊບສຸດຍອດເລີຍພີ່ນ້ອງ. ສຳເລັດແລ້ວເດ້ນີ້. ຊີມເບິ່ງດູ. ແຊບຂະໜາດພີ່ນ້ອງ. ສຳເລັດ ສຳເລັດບັດນີ້. ຂີ້ໂມ້ນະ ໄດ້ຖ່າຍແລ້ວ. ອັນນີ້ ໂອ້ຍ ນ້ອງໂທນ ເງີຍນ້ອງໂທນນະ ເງີຍນ້ອງໂທນນະ.